ເອົາ ທັກທາຍສະບາຍດີພີ່ນ້ອງ ອັນນີ້ຊິມາເບິ່ງທຳມະຊາດໃນບ້ານເຮົາພີ່ນ້ອງ. ອັນນີ້ກໍຄືຂົວອູ່ເນາະພີ່ນ້ອງ. ຊາວບ້ານເພິ່ນກຳລັງມາແຕ່ໄຮ່ແຕ່ນາ. ເອົາ ພີ່ນ້ອງເນາະ ບ່າວບົວກະຊິປິດຮ້ານ ແລ້ວກະຊິປິດລົງຄລິບປະມານ 10 ກວ່າມື້ເນາະພີ່ນ້ອງເນາະ. ມື້ນີ້ເຮົາກະຊິແຈ້ງພໍ່ແມ່ພີ່ນ້ອງ FC ເດີພີ່ນ້ອງເນາະ. ຖ້າບໍ່ເຫັນບ່າວບົວລົງຄລິບ ຄືວ່າບ່າວບົວດຳນາພໍ່ແມ່ພີ່ນ້ອງ. ບ່າວບົວກະບໍ່ມີສັນຍານ ແລ້ວກະບໍ່ມີໄຟຟ້າພີ່ນ້ອງເນາະ. ທາງນາບ່າວບົວຄືຂາດສັນຍານເລີຍພີ່ນ້ອງ ມັນຢູ່ໄກແຮງພີ່ນ້ອງ. ເອົ້າ ຈັ່ງໃດກໍຢ່າລືມຕິດຕາມກັນຕໍ່ໆໄປເດີພີ່ນ້ອງເນາະ. ບາຍບາຍພີ່ນ້ອງ.